ຮັລໂຫຼ ຮາຍ ສະບາຍດີທຸກຄົນ. ມື້ນີ້ພໍ່ປູ່ພາຂ້ອຍກັບລູກໄປເລາະຕະຫຼາດນັດຄຣິສມາດເນາະ. ພໍດີຜົວຂ້ອຍເລີກວຽກຊ້າກາຍ ແຕ່ວ່າຂ້ອຍກັບລູກນະຕື່ນເຕັ້ນແຮງຢາກໄປເລາະຕະຫຼາດແລ້ວ ກໍເລີຍຂໍໃຫ້ພໍ່ປູ່ພາໄປກ່ອນເນາະ. ລະວັນນັ້ນລະຜົວຂ້ອຍຫາກຊິນຳໄປຕາມຫຼັງ. ເບິ່ງລູກຂ້ອຍກໍຕື່ນເຕັ້ນເອົາແທ້ເອົາວ່າພວກເຈົ້າ. ມື້ນີ້ຢູ່ບ້ານຂ້ອຍເຂົາເຈົ້າຈະເປີດອັນໄຟຢູ່ຕົ້ນຄຣິສມາດຕົ້ນໃຫຍ່ຢູ່ກາງເມືອງຫັ້ນນາ ແລ້ວເຂົາເຈົ້າກໍເລີຍຈະຈັດງານອັນຕະຫຼາດນັດທຸກໆປີເນາະ. ເວລາທີ່ເຂົາເຈົ້າເປີດໄຟແລ້ວກໍມີງານຕະຫຼາດນັດແບບນີ້ ອາລົມຄ້າຍໆແບບງານວັດບ້ານເຮົາຫັ້ນນາພວກເຈົ້າ. ມີໂຍນກະປອກກະປ໋ອງພ້ອມໃດ໋. ພໍ່ປູ່ກໍຢາກໄດ້ກະຕຸນໃຫ້ຫຼານເນາະ. ເບິ່ງໂຊຝີມືໂຍນບໍ່ຖືກຈັກອັນພວກເຈົ້າ. ຂ້ອຍກໍໂຍນຄືກັນເນາະ ແຕ່ກໍບໍ່ໄດ້ຈັກອັນພວກເຈົ້າ. ມັນຍາກ ເບິ່ງຄືງ່າຍແຕ່ວ່າຍາກ. ຕໍ່ມາທາລາກໍມາຕັກເອົາໂຕເປັດນີ້ເນາະ ຄວາມແພງພວກເຈົ້າ ປານວ່າຂາຍຂອງຫຼິ້ນ. ອັນຕັກໂຕເປັດໄດ້ແລ້ວກໍເລືອກຂອງຫຼິ້ນໄດ້ເລີຍ. ຄົນຫຼາຍແທ້ຫຼາຍວ່າພວກເຈົ້າ. ກໍຈະມີຊານຕອກຊານຕ້າ ແລ້ວກໍຈະມີຄົນມາຮ້ອງເພງແດ່ ມີຄົນມາເບິ່ງຮ້ອງເພງແດ່. ທາລາກໍໄປຈົກສະຫຼາກເອົາໂຕກະຕຸນເນາະ ໄດ້ກະຕຸນມາໜຶ່ງໂຕພວກເຈົ້າ ໄດ້ໂຕເສືອສີຂາວ. ອາກາດມື້ນີ້ກໍຖືວ່າໜາວພໍສົມຄວນເນາະ. ຢູ່ອັງກິດກໍເລີ່ມໜາວຂຶ້ນທຸກມື້ທຸກມື້ແລ້ວ ທັງໜາວທັງຝົນ. ບາງເມືອງຫິມະກໍຕົກແລ້ວເນາະ ແຕ່ວ່າເມືອງທີ່ຂ້ອຍຢູ່ຍັງບໍ່ມີຫິມະເທື່ອ ມີແຕ່ຝົນ. ຫຼັງຈາກທີ່ເລາະເມື່ອຍແລ້ວກໍມາຊື້ໄສ້ກອກກິນເນາະ. ໂຕນີ້ເປັນໄສ້ກອກເຢຍລະມັນ ແຊບຢູ່ພວກເຈົ້າ. ຄົນຊື້ຫຼາຍແທ້ຫຼາຍວ່າ ຕໍ່ຄິວບັກດົນໆ ທາລາກໍຈົນວ່າເມື່ອຍ. ສ່ວນຫຼາຍອາຫານກໍຈະມີພວກໄສ້ກອກ ພວກເບີເກີ ພວກຂອງຫວານພວກເຈົ້າ ບໍ່ມີອັນເປັນຕາກິນຈັກອັນສຳລັບຂ້ອຍ. ບັນຍາກາດຕະຫຼາດນັດຢູ່ອັງກິດກໍຊິປະມານນີ້ເນາະ ຄ້າຍໆບ້ານເຮົາຫັ້ນແຫຼະພວກເຈົ້າເອີຍ.